ຈີອ້າຍແກ້ວຢູ່ທາງພີ້ແລ້ວບາດນີ້. ລົດເປັນຫຍັງເດ້? ຮະ? ໂສ້ຕົກ. ໂອ້ ເອົາຂຶ້ນໄດ້ແລ້ວ. ຕົກທາງໜ້າບໍ່ຈັກ. ສຽງຂະດັງບໍ່? ແມ່ນ. ອ້າວ ງານເຂົ້າແລ້ວບາດ. ໂອ້ ໄປຢູ່ຮົ່ມກ່ອນໄປ. ໂສ້ນ້ອຍຕົກ. ແມ່ນ. ສະເຕີນ້ອຍກໍຕົກ. ເອົາອອກບໍ່ໄດ້ບໍ່ໂຕນີ້? ນີ້ກໍນັອດຕົວນີ້ອີກ. ນ້ຳຫຼາຍບໍ່ມາແຕ່ເຊ? ພໍໄປໄດ້ບໍ່? ໄດ້ຢູ່. ປ້າພອນວ່າກຳລັງວ່າຊິກາຍໄປເຊ ພີ່ນ້ອງເອີຍ. ທາງໃດ? ເອົາ ພີ່ນ້ອງເອີຍ ກະມີແຫຼະເນາະ ກະແຈເນາະ. ໂດຍ. ດຽວປ້າພອນໄປກ່ອນ ພີ່ນ້ອງເອີຍ. ບ່າວພອນແວະມາຫາລຸງໂຈຍ. ລຸງໂຈຍລາວບໍ່ໄດ້ຮູ້ວ່າປ້າພອນມາເນາະ ລາວນອນຫຼັບ. ດຽວຊິເຂົ້າໄປຫາລາວກ່ອນ ວ່າລາວຊິຮູ້ເມື່ອບໍ່. ເປັນຈັ່ງໃດ? ນອນເວັນ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກໍຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ເຮືອນຂອງລຸງໂຈຍເນາະພີ່ນ້ອງ. ພໍດີວ່າບ່າວພອນຈະໄປທຸລະຢູ່ແຫ່ງໜຶ່ງເນາະພີ່ນ້ອງ. ພຸ້ນແຫຼະ ຈະອອກທາງພະລານພຸ້ນແຫຼະເນາະ. ບ່າວພອນຈະໄປສ້ອມລົດວ່າຊັ້ນຊະ ກໍຄືຈະໄປເອົາໂຊກໜ້າອອກເນາະ ເພາະວ່າວັນກ່ອນນະ ບ່າວພອນຍຸກແກນໂຊກໜ້າຂຶ້ນ 3 ນິ້ວ ແລ້ວທີນີ້ມັນຂີ່ບໍ່ໂອເຄ ແລ້ວກໍເລີຍຊິໄປເອົາອອກ ແລ້ວກໍຊິໄດ້ໄປປ່ຽນສະເຕີລົດນະພີ່ນ້ອງ. ຊ່ວງນີ້ຄ່ອນຂ້າງຈະເປືອງເນາະພີ່ນ້ອງ ບໍ່ວ່າຊິເປັນສະເຕີ ບໍ່ວ່າຊິເປັນກາບເບກໜ້າເບກຫຼັງນະພີ່ນ້ອງ ປ່ຽນເລື້ອຍເນາະ ແລ້ວກໍນ້ຳມັນເຄື່ອງນະພີ່ນ້ອງ. ຊ່ວງນີ້ບ່າວພອນກໍຍິ່ງບໍ່ມີເງິນກໍຍິ່ງປ່ຽນລົດ. ເຊິ່ງສຳລັບຄລິບນີ້ກໍໄດ້ແວະມາຫາລຸງໂຈຍນະພີ່ນ້ອງ ກໍຄືທາງລຸງໂຈຍນີ້ ເພິ່ນບອກໃຫ້ບ່າວພອນນີ້ຊື້ແວ່ນຕາມາໃຫ້ຕັ້ງແຕ່ອາທິດກ່ອນພຸ້ນເນາະພີ່ນ້ອງ. ບ່າວພອນຫາໄປທຸລະຢູ່ແຫ່ງໜຶ່ງຫັ້ນແຫຼະເນາະ. ເພິ່ນບອກໃຫ້ຊື້ແວ່ນຕາ ບ່າວພອນມື້ນັ້ນກໍມາຄ່ຳ ກໍເລີຍບໍ່ໄດ້ແວ່ຫາເພິ່ນເນາະ. ມື້ນີ້ກໍເລີຍແວ່ມານຳພີ່ນ້ອງ ໄດ້ໝາກກ້ວຍສອງຫວີ ແລ້ວກໍແວ່ນຕາອັນໜຶ່ງເນາະ. ເພາະວ່າແວ່ນຕາຂອງເພິ່ນນະມັນເຫ່ຍນະພີ່ນ້ອງ ຈັກເຫ່ຍຢູ່ໃສບໍ່ຮູ້ເພິ່ນວ່າ. ມາກໍພໍດີເຫັນເພິ່ນນອນນະພີ່ນ້ອງ ບ່າວພອນກໍຍ່ອງໆຍ່ອງໆໄປ ສຸດທ້າຍເພິ່ນກໍຕື່ນມາເນາະ. ເອົ້າ ດຽວເຂົ້າໄປ ພູດຄຸຍກັບເພິ່ນເລັກໆນ້ອຍໆ ແລ້ວກໍຊິໄດ້ເດີນທາງຕໍ່ເນາະພີ່ນ້ອງ. ສະບາຍດີພໍ່ເຖົ້າ. ໂອ້ຍ ສະບາຍດີ ສະບາຍດີ. ເປັນຈັ່ງໃດ ແວ່ນພໍດີບໍ່? ພໍດີແລ້ວນີ້. ພໍດີເນາະ. ມື້ນັ້ນແວ່ນໄປໃສກໍມື້ນັ້ນນະ? ໄປຈຸດອັນຕໍ່ ຈຸດຕໍ່ແລ້ວລົ້ມຫັ້ນບໍ່? ຕໍ່ໄຫຼປົບເຫ່ຍເລີຍ. ຈັກສັນຍາ. ໂອ້ຍວ່າ ລົ້ມແລ້ວກໍບໍ່ເຫັນເລີຍ. ອັນນັ້ນເປັນແວ່ນດຳບໍ່? ແວ່ນດຳ. ແຕ່ອັນນີ້ຫາ ມັນເປັນເລນອໍໂຕ້. ກໍຄືແບບວ່າ ຖ້າວ່າຖືກແສງແດດແຮງແລ້ວມັນກໍຈະເປັນສີດຳ ມັນກໍເລີ່ມດຳເຂົ້າ. ຄືຂອງບ່າວພອນໃສ່ນີ້ກໍເປັນເລນອໍໂຕ້. ເດນີ້ມັນກຳລັງເລີ່ມ ຖ້າມັນຖືກແສງແດດມັນກຳລັງເລີ່ມດຳ ຖ້າມັນຢູ່ໃນຮົ່ມມັນກໍຊິເປັນອັນນ່າ ມັນກໍຊິເປັນສີຂາວ. ແຕ່ວ່າ ຖ້າວ່າຢາກໃຫ້ມັນແບບວ່າອອກແດດປຶບແລ້ວດຳປຶບ ເຂົ້າຮົ່ມແລ້ວຂາວຈ້ວະ ມັນກໍຕ້ອງແພງນະພີ່ນ້ອງ ໂຕນັ້ນນະ. ຂໍຂອບໃຈເດີ. ໂດຍ ບໍ່ເປັນຫຍັງພໍ່ເຖົ້າ. ອັນນັ້ນນະແພງເດ້ພີ່ນ້ອງເອີຍ. ໂດຍ. ທີ່ເຂົາສາທິດໃຫ້ເບິ່ງ ສະເພາະເລນນະເທົ່າໃດ ປະມານເກືອບ 10,000 ບາດ. ໂອ້. ຢາກໄດ້ເດ້ ບ່າວພອນນະ ຄືຊິຄັກໂຕນັ້ນພໍ່ເຖົ້າ. ໂອ້ຍ. ແບບວ່າເຮົາຢູ່ໃນຮົ່ມນີ້ມັນກະແຈ້ງເວີບ ແບບໄວຫັ້ນນະ. ໂອ້. ແລ້ວເຮົາອອກແດດນະ ຄືເຮົາອອກແດດປຶບ ແລ້ວກໍດຳປຶບໂລດ. ແວ່ນ ແພງໂຕນັ້ນ. ແວ່ນໂຕແບບມັນບ່າວແສນຢາກຊື້ໃຫ້ພໍ່ຫັ້ນ ແຕ່ວ່າ ອັນນີ້ກໍຍັງທຳມະດາຢູ່ ອັນນີ້ລາຄາປະມານ 800-900 ເນາະພີ່ນ້ອງ ໂຕນີ້. ເພາະວ່າໄປຊື້ແລ້ວ ວ່າຊັ້ນເລີຍວ່າ ອັນນັ້ນເຂັມຕົກກໍຢາກເຫັນຫັ້ນນະ ແວ່ນນັ້ນນະ ລາຄາມັນ 5,000 ບາດ ໂວ້ຍ ເຊົາຕົວະ ເງິນແທ້ແຕ່ວ່າ ຂອງເລແບນບໍ່ນະ? ບໍ່ມີຫາເງິນບໍ່ພໍ ເອີ ຊິຊື້ຢາສີດອັນນັ້ນ ມົດຂຶ້ນເຮືອນ. ກິນມັນກໍບໍ່ມີ ລູກໄປຮັບຈ້າງກໍເຫັນໄດ້ ເຫັນໄດ້ ເບິ່ງຕໍ່ ແຕນ. ເອີ ແຕນ ໃຊ່. ໂອ້. ແຕ່ໝົດແລ້ວເຮືອນນີ້ນະ ຢູ່ທາງນີ້ນະ. ບໍ່ຈົນບໍ່ຕອດບໍ່ພອນ ແຕນເຮັດຮັງໃນໃຕ້ນີ້. ບໍ່ຕອດ. ບໍ່ຕອດບໍ່? ແຕນເດ້ ເລີ່ມດຳມາເດ້ພໍ່ເຖົ້າ. ເລີ່ມດຳເຫັນບໍ່? ເອີ. ຖ້າເຈົ້າອອກແດດແຮງມັນກໍຊິເປັນສີດຳໂລດເນາະ. ອັນນີ້ເປັນເລນອອໂຕ້ ເລນອອໂຕ້ແບບທຳມະດານະພີ່ນ້ອງ. ຖ້າວ່າມັນແພງອີ່ຫຼີມັນກໍຈະປ່ຽນສີໄວໂຕນັ້ນ. ເອີ. ເຫັນແຈ້ງຢູ່ບໍ່? ເອີ ແຈ້ງຄັກ. ເຫັນໝົດພຸ້ນ ໝາກໍເຫັນພຸ້ນ ທົ່ງຢາງພຸ້ນເຫັນໝົດ ເນາະ. ອັນນີ້ເປັນຜ້າເຊັດນະເດີພໍ່ເຖົ້າ. ເວລາເຮົາເຊັດເຮົາຕ້ອງທຳຄວາມສະອາດ ເວລາບໍ່ໃຊ້ເຮົາກໍເກັບໄວ້ ມັນຈັ່ງບໍ່ລາຍ. ມັນຈັ່ງບໍ່ລາຍອັນນີ້. ບາງຄົນໃສ່ແວ່ນນະຖິ້ມໄປຕົວທີບ. ເອີ. ມັນລິ້ງລາຍ ໃສ່ກໍບໍ່ມ່ວນແຫຼະ. ພໍທີ່ເຫັນບໍ່ ແວ່ນເຂົາບໍ່ແສນຊື້ມາໃຫ້ສາມສີ່ອັນນີ້ແຫຼະ. ຫາມັນ ມັນລາອອກ ລາອອກ ຫາບິດກໍບໍ່ຢູ່ເລີຍລະ. ເປັນຈັ່ງຊັ້ນ. ມັນເປັນພລາສຕິກ. ເອີ. ເດ້ ເລີ່ມດຳແລ້ວເນາະພີ່ນ້ອງ. ເອີ. ຂ້ອຍຢາກໄດ້ຢູ່ພໍ່ເຖົ້າແວ່ນນະ. ເອີ. ຢາກໄດ້ແວ່ນອັນທີ່ມັນອອກແດດແລ້ວມັນດຳປຶດ ເຂົ້າຮົ່ມແລ້ວແຈ້ງວັບ. ເອີ. ປ່ຽນສີໄວນະ ຫັດແພງ ບໍ່ມີເງິນຊື້. ໂອ້ ບໍ່ມີໃຊ້ຊື້ບໍ່? 7-8,000 ບາດ ຫຼືວ່າເກືອບໝື່ນບາງທີກະ. ໂອ້. ເລນອອໂຕ້ນັ້ນນະ. ຄັກນີ້ເນາະ. ກະຈົກມັນໜາ. ບໍ່ລາວ່າຊັ້ນເຫັນມາ. ບໍ່ລາ ລາວພຸ້ນແຫຼະ ເຮັດພາລະກິດຢູ່ແຖວຈຸດສຸມພຸ້ນແຫຼະ. ເອີ. ຢູ່ບ້ານລຳບຽດ ບ້ານປຸງອາລາງ. ເອີ. ແຖວນັ້ນ ບ້ານປຸງອາລາງກະໄປບໍ່ໄດ້ ນ້ຳຫຼາຍ. ໄປຊ່ວຍທາງໃດນີ້? ກະພຸ້ນແຫຼະ ແຖວບ້ານປຸງອາລາງຫັ້ນແຫຼະ. ວ່າໄປເຮັດເຮືອນວິລາບໍ່? ບໍ່ນະ ເຮັດເຮືອນໄມ້ຍັງບໍ່ທັນແລ້ວດອກພໍ່ເຖົ້າ. ຍັງບໍ່ທັນມີໄມ້ເຮັດ. ຂ້ອຍກະອັບເດດອ້າຍແກ້ວ ຂ້ອຍກໍໄດ້. ອ້າຍແກ້ວສະຫຼຸບແລ້ວກໍບໍ່ໄດ້ຖືກຈັບຊ້ຳ. ນະ ນັ້ນເອງ. ມີຄົນແບບ ມີຄົນຄ້ຳປະກັນເອົາລາວ ບໍ່ໃຫ້ລາວຖືກຈັບ. ແບບວ່າຄົນໃຫ້ໂອກາດລາວເດ້. ໃຫ້ໂອກາດລາວຄັ້ງໜຶ່ງສອງຄັ້ງ ຄັ້ງໜຶ່ງຫັ້ນແຫຼະ. ຖ້າລາວເຮັດຜິດແມ່ນເອົາໄປອີກນະ. ນັ້ນແຫຼະ ສັ່ງສອນມັນແຫຼະ ເມື່ອຍ ໃຜວ່າຢາກເມື່ອຍແຫຼະ. ແມ່ນແຫຼະ. ເຂົາວ່າກິນເຫຼົ້າບໍ່ລິດໜຶ່ງ ຍໍທີໜຶ່ງກໍໝົດເລີຍ ໂທ້ ມັນຄົນແບບນັ້ນແຫຼະ. ຄູ່ມື້ນີ້ລາວກໍປ່ວຍແລ້ວເດ້ ອ້າຍແກ້ວກໍໄດ້. ນັ້ນ. ຈັກເປັນໃດ ເຈັບຕີນແລ້ວກໍປວດເບິດ ຕົງໂຕຍໍແຂ້ງ ຄໍຂາກໍບໍ່ຢາກຂຶ້ນ. ກໍຍ້ອນເຈົ້າກິນ ລາວກິນແລ້ວ ກິນບໍ່ຄລຳພຽງ. ຂ້ອຍຢ້ານລາວເປັນຢ່າງອື່ນ ຂ້ອຍຄິດຢ້ານຢູ່. ມັນກໍເປັນຕັບແຂງແຫຼະ ກິນເຫຼົ້າ ເບິ່ງແຕ່ເຫຼົ້ານະ ເຮົາຈູດໃສ່ສັງ ຍັງວ່າໄໝ້ ເບິ່ງຫັ້ນແຫຼະ ບໍ່ຕ້ອງກິນເຫຼົ້າມາເນາະ ກິນມັນເຫຼືອເຟືອ. ແມ່ນ ກິນຫຼາຍກໍເປັນຕັບແຂງເນາະ. ເອີ. ເປັນພັງຜືດໃນຕັບ ຕໍ່ໄປກໍເປັນມະເຮັງຕັບ. ວ່າກິນຫຼາຍ ຈອກໜຶ່ງສອງຈອກເປັນຕັບແຂງນະ. ສຽງເພງເຂົາຍັງເວົ້າຢູ່. ຫວານຢູ່ບໍ່ພໍ່ເຖົ້າ? ກ້ວຍກິນໄດ້ໄໝ? ເອີ ຫວານຄັກເລີຍ. ໂອ້ ຂໍຂອບໃຈແຫຼະ ບ່າວພອນເອີຍ. ມື້ນັ້ນເພິ່ນກໍເຊົາຍ້ອນໝາກກ້ວຍ. ເອີ ແລ້ວກໍເລີຍເຊົາໝາກກ້ວຍບ່າວພອນ. ແລ້ວກໍບ່າວພອນກໍໄດ້ໄປອ່ານຄອມເມັນ. ຂໍໂທດຂໍອະໄພທ່ານຜູ້ຊົມ ພໍດີວ່າໂທລະສັບບ່າວພອນນະມັນຮ້ອນ ມັນຮ້ອນແລ້ວມັນຕັດຖ່າຍຕໍ່ບໍ່ໄດ້ນະພີ່ນ້ອງ. ບ່າວພອນກໍເລີຍຣີພາບເກົ່າແລ້ວມາພາກສຽງເນາະ ເພາະວ່າບ່າວພອນມີໂທລະສັບເຄື່ອງດຽວເນາະພີ່ນ້ອງ. ເວລາຖ່າຍຄລິບປະມານສອງຄລິບແລ້ວມັນຮ້ອນແລ້ວມັນຕັດໄປ ແລ້ວກໍບໍ່ສາມາດຖ່າຍໄດ້ ບໍ່ມີເຄື່ອງສຳລອງເນາະ. ຖ້າວ່າມີໂທລະສັບອີກເຄື່ອງໜຶ່ງເອົາໄວ້ສະຫຼັບກັນຖ່າຍກໍໜ້າຈະດີນະພີ່ນ້ອງ. ເຊິ່ງຢູທູບເບີນີ້ກໍມີແຕ່ບ່າວພອນນີ້ແຫຼະໃຊ້ໂທລະສັບໜ່ວຍດຽວຖ່າຍຄລິບນະພີ່ນ້ອງ. ນອກຫັ້ນຢູທູບເບີທ່ານອື່ນເພິ່ນມີສອງຫາສາມໜ່ວຍຂຶ້ນໄປເນາະ. ເຊິ່ງໃນໂອກາດໜ້າບ່າວພອນກໍວ່າຊິເກັບເງິນຊື້ຢູ່ເນາະພີ່ນ້ອງ ແຕ່ກໍຈັກຊິໄດ້ຫຼືບໍ່ເນາະ. ກໍໜ້າເສຍດາຍເນາະ ບ່າວພອນໄດ້ສຳພາດລຸງໂຈຍເລັກໆນ້ອຍໆ ພໍດີມັນຕັດໄປກ່ອນເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນເນາະ ເພາະວ່າໂທລະສັບບ່າວພອນຖ່າຍບໍ່ໄດ້ ແລ້ວກໍເລີຍຊິຂໍຈົບຄລິບພຽງເທົ່ານີ້ກ່ອນ.